ເອົາ ສະບາຍດີເນາະ ກະມື້ນີ້ເຮົາກໍຈະມາສອນວິທີການ activate ເນາະ activate Windows 10 Pro ວ່າຊະ. ຄັນຊັ້ນໃຜທີ່ລົງ Windows 10 Pro ທີ່ຍັງບໍ່ທັນໄດ້ activate ມັນກໍຈະເປັນແບບຈໍມົວໆເນາະ ຈໍມົວໆ ແລ້ວກະໝາຍຄວາມວ່າ ຄັນແມ່ນອັນພາສາຂອງຄອມໃນ Windows 7 ກໍຄືບໍ່ທັນໄດ້ລົງ driver ເນາະ. ແລ້ວບັດນີ້ການ activate ຂອງເຮົານີ້ຄືເປັນງ່າຍໆເນາະ ງ່າຍໆ. ຂ້າພະເຈົ້າກໍໄປຕິດຕາມເບິ່ງນຳ YouTube ຫຼືວ່າວິທີການຂອງເຂົາເຈົ້າ ກໍມີວິທີໜຶ່ງທີ່ເຮັດໃຫ້ໄດ້ງ່າຍ ແລ້ວກໍໄດ້ activate ໄດ້ 100% ສຳລັບ Windows 10 Pro ເນາະ ເຮັດໃຫ້ຈໍຂອງເຮົານີ້ແຈ້ງ ເປັນຄືລົງ driver ນີ້ຄົບເລີຍ. ແລ້ວຄັນຊັ້ນວິທີການຈະເປັນແນວໃດ ກະໃຫ້ພາກັນຮັບຊົມໄດ້ເນາະ. ຄັນຊັ້ນກະເລີ່ມຈາກເຮົາລົງເນາະ ລົງ Windows 10 ມາຮຽບຮ້ອຍເນາະ. Windows 10 ຂ້າພະເຈົ້າກໍໄດ້ສອນໄປແລ້ວວ່າລົງຈັ່ງໃດ ແລະ ມັນຈະມີໂຕເຮົາໃຊ້ໄປໄດ້ໜ້ອຍໜຶ່ງ ມັນຈະມີຟ້ອງຂຶ້ນມາເນາະ. ເຮົາເປີດເຄື່ອງຂຶ້ນມາກະຢ່າ ຟ້ອງຂຶ້ນມາໃຫ້ວ່າ activate ຢູ່ແຈຢູ່ນີ້ເນາະ ຢູ່ແຈເບື້ອງຂວາມືເນາະ ມັນຈະຟ້ອງຂຶ້ນມາໜ້າຈໍຢູ່ນີ້ ແລ້ວກະຈໍຂອງເຮົານີ້ກໍຈະມົວເນາະ ຈະບໍ່ແຈ້ງແບບນີ້. ອັນນີ້ຂ້າພະເຈົ້າໄດ້ activate ແລ້ວເນາະ ມັນແຈ້ງແລ້ວວ່າຊັ້ນຊະເນາະ. ຂັ້ນຕອນກໍຄືເຮົາເນາະ ເຮົາຈະມີການທີ່ວ່າຂ້າພະເຈົ້າມີລິງໂຕໜຶ່ງເນາະ ທີ່ສາມາດ activate ໄດ້ເນາະ. ມັນຟ້ອງຂຶ້ນມານີ້ຢູ່ແລ້ວ ເຮົາກໍພຽງແຕ່ເຂົ້າໄປພິມໃສ່ເນາະ ບ່ອນໂຕເປັນກາ search ນີ້ເນາະ ຂຽນໃສ່ວ່າ Notepad ເນາະ. Notepad ເອົາອອກມາຈັ່ງໃດກະ ໃນ Windows 7 ຂ້າພະເຈົ້າກໍໄດ້ຂຽນ Note ກໍຄື N ອັນນີ້ພາສາລາວ ເປັນພາສາອັງກິດເນາະ NOTE Notepad ເນາະ. ມັນຂຶ້ນມາຂຽນຢູ່ນີ້ ຂຽນ Notepad ຢູ່ນີ້ເນາະ Notepad ຢູ່ນີ້ ເຮົາຂຽນ Notepad ຢູ່ນີ້ ແລ້ວໃຫ້ເຂົ້າໄປທີ່ຊ່ອງໂຕທີ່ຂ້າພະເຈົ້າມີໄຟລ໌ ດຽວຈະຖິ້ມລິງໄວ້ໃຫ້ເນາະ ທີ່ເປັນໄຟລ໌ທີ່ວ່າສາມາດເປີດໄດ້ເລີຍເນາະ. ຂ້າພະເຈົ້າຂຽນວ່າ Activate Windows 10 Pro ໂຕນີ້ເນາະ. ເຮົາກະພຽງແຕ່ວ່າກັອບເນາະ ກັອບມາໄວ້ໜ້າ desktop ເລີຍ. ຂ້າພະເຈົ້າໄດ້ເຮັດລິງໄວ້ພ້ອມໃຊ້ງານລະເນາະ ກັອບມາໄວ້ໜ້າ desktop ໂຕນີ້ເຮົາກໍປິດໄປເລີຍກໍໄດ້ ກັອບມາໄວ້ໜ້າ desktop. ມັນຈະເປັນ Activate Windows 10 Pro ເນາະ. ໂຕນີ້ຂ້າພະເຈົ້າໄດ້ເອົາລິງຂອງມັນເຂົ້າໄປໃສ່ ແລ້ວພ້ອມທີ່ຈະໃຊ້ງານໄດ້ເລີຍ. ແລ້ວເມື່ອເຮົາເອົາມາໄວ້ໜ້າ desktop ແບບນີ້ແລ້ວເນາະ ກະມັນຈະຍັງຂຶ້ນໂຕ Activate ນີ້ຢູ່ ໃຫ້ພວກທ່ານກົດ Run ໂຕນີ້ເນາະ ກົດ double click ໃສ່ເນາະ double click ໃສ່ ຫຼືວ່າຄລິກຂວາ ແລ້ວກໍ Open ເປີດເນາະ ມັນຈະ Run ເນາະ ມັນຈະ Run ໄປປຶບເນາະ Run ໄປປຶບແລ້ວ ເມື່ອ Run ໄປແລ້ວ ມັນຈະລໍໝ່ອງ 3 ຫຼື 5 ນາທີນີ້ເນາະ ເຮົາກໍ restart ເຄື່ອງເນາະ restart ເຄື່ອງ restart ເຄື່ອງປຶບເນາະ ເມື່ອ restart ເຄື່ອງປຶບແລ້ວ ມັນຈະຂຶ້ນມາເປັນ Windows ທີ່ activate ແລ້ວເນາະ ຈໍຈະແຈ້ງວ່າຊັ້ນຊະເນາະ. ສຳລັບໃຊ້ໂຕນີ້ເນາະ ກະມີແຕ່ສ່ຳນັ້ນເນາະ ບໍ່ໄດ້ມີຫຍັງຫຼາຍ. ສຳລັບຄລິບນີ້ກະ ຖ້າໃຜຖືກໃຈກະໃຫ້ກົດຕິດຕາມ ແລ້ວກະກົດກະດິ່ງແຈ້ງເຕືອນ ເມື່ອມີຄລິບໃໝ່ໆ ຈະໄດ້ເຫັນນຳກັນອີກເນາະ. ເອົາ ຂໍ